ພໍ້ກັນຢູ່ຖຽງເກັບຫົວອາຫານໝູພີ່ນ້ອງເນາະ. ບອຍພາມາເບິ່ງຫົວອາຫານເນາະ ວ່າເຫຼືອຈັກສອບ. ອັນນີ້ລອບສຸດທ້າຍເນາະພີ່ນ້ອງ. ບອຍກໍຈອບເຊົ້າຈອບແລງຢູ່ນະ ເກືອແລ້ວກໍນັບໄປນຳ ວ່າມື້ໃດຊິເບິດເນາະ. ເຫຼືອຢູ່ 20 ສອບເນາະ ຝັ່ງນີ້ນະ 20 ເປັນ 40 ສອບພີ່ນ້ອງ. ທາງບົນນະ 41 ເນາະ ພໍດີລວມທັງເບິດນະ 41 ສອບພີ່ນ້ອງເນາະ. ເຫຼືອອີກປະມານ 20 ມື້ນີ້ແຫຼະ ຈັ່ງຊິໄດ້ຂາຍໝູນະເນາະ. ເຫຼືອປະມານ 20 ມື້ພີ່ນ້ອງ ນັບຖອຍຫຼັງເນາະ. ລໍລຸ້ນວ່າໝູບອຍຊິໄດ້ຈັກກິໂລເນາະ ແຕ່ລະໂຕເນາະພີ່ນ້ອງ. ຊິໄດ້ຕົກສະເລ່ຍແລ້ວຊິໄດ້ໂຕລະ 100 ໂລບໍ່ເນາະ. ຄັນແມ່ນນະບໍ່ຮອດ 20 ມື້ເດ້ ແຕ່ວ່າບອຍຊື້ຫົວອາຫານເພີ່ມອີກ ຢາກໃຫ້ໝູມັນໄດ້ໂຕລະ 100 ໂລຂຶ້ນໄປ 100 ປາຍໂລຈັ່ງຊີ້ນະພີ່ນ້ອງ. ບອຍເລີຍຊື້ເພີ່ມອີກແປດສອບ ກິນຕົກໂຕລະເຈັດສອບປາຍ ຈັ່ງໄດ້ຂາຍ. ຕອນແລກອະບອຍວ່າຊິຂາຍເລີຍ ຢ້ານລາຄາໝູມັນລົງຫັ້ນນະພີ່ນ້ອງ ວ່າຊິຄົບກຳນົດມັນແລະຂາຍ. ສາວລອຍເພິ່ນລະວ່າ ລອງເບິ່ງດູເຮີ້ຍຈັກເທື່ອ ເພິ່ນວ່າ. ບໍ່ເຄີຍລອງຈັກເທື່ອເດ້ພີ່ນ້ອງ ບໍ່ເຄີຍແບບຂຸນໝູແບບວ່າ 4 ເດືອນປາຍ 100 ປາຍໂລ 110 120 ໂລຈັກເທື່ອ. ກໍເລີຍວ່າລອງເບິ່ງຊະງວດນີ້ເນາະ ລອງເບິ່ງ ວັດດວງໄປເລີຍ ວັດດວງໄປເລີຍລອບນີ້. ຖາມເຂົາມື້ວານນີ້ວ່າລາຄາໝູເທົ່າໃດ? ລາຄາໝູຕອນນີ້ຂຶ້ນໄປອີກແລ້ວພີ່ນ້ອງເນາະ ໂລລະ 57,000 ກີບ ເປັນເງິນບາດກໍປະມານ 92 ບາດ 91 ບາດ 92 ບາດນີ້ແຫຼະພີ່ນ້ອງເນາະ ຕາມເລດເງິນແຕ່ລະມື້. ຄັນເລດເງິນຕອນນີ້ກໍປະມານ 92 ບາດຕໍ່ໂລເນາະ ໝູຂຶ້ນໄປອີກ 2 ບາດພີ່ນ້ອງເນາະ ດີໃຈຂະໜາດ. ຢ້ານມັນລົງກໍບໍ່ແຮງ ເພາະວ່າເຮົາຊື້ຫົວອາຫານເພີ່ມເດ້. ປົກກະຕິນະ 10 ກວ່າມື້ກໍໄດ້ຂາຍແລ້ວພີ່ນ້ອງ ໝູບອຍນະ ແຕ່ວ່າບອຍຊື້ເພີ່ມຫັ້ນເດ້ ກໍເລີຍເພີ່ມເປັນ 20 ມື້. ອົດທົນອີກໜ້ອຍໜຶ່ງເນາະ ລອງວັດດວງ ລອງສູ້ເບິ່ງອີກຈັກຕັ້ງ. ສ່ວນຫຼາຍກໍບ້ານເຮົາເຂົາບໍ່ຄ່ອຍຂຸນແບບເລີຍ 4 ເດືອນປາຍໄປຊິຮອດຫ້າດອກພີ່ນ້ອງ. ສ່ວນຫຼາຍນະຄົບເຈັດສອບເຂົາກໍຂາຍແລ້ວ. ໝູບາງລຸ້ນກໍ 4 ເດືອນກໍໄດ້ຂາຍຊີ້ນະ ໝູບາງລຸ້ນກໍ 4 ເດືອນປາຍຊີ້ ໝູບອຍກໍ 4 ເດືອນປາຍພຸ້ນແຫຼະຈັ່ງຊິໄດ້ຂາຍ. ຕອນແລກກໍ 4 ເດືອນໄດ້ຂາຍຫັ້ນແຫຼະ ກໍເລີຍຢາກລອງເບິ່ງຈັກເທື່ອເນາະ. ຕັ້ງແຕ່ລ້ຽງໝູມາກໍບໍ່ເຄີຍລອງແບບນີ້ຈັກເທື່ອ ບໍ່ເຄີຍແບບຂຸນອາຍຸຫຼາຍປານນີ້. ເພາະວ່າມັນຄຸ້ມທີ່ຊິສ່ຽງເດ້ພີ່ນ້ອງ ເພາະລາຄາໝູມັນແພງແຮງເນາະ ກໍເລີຍວ່າຄຸ້ມທີ່ຊິສ່ຽງ ກໍເລີຍວັດດວງໄປອີກ. ລໍລຸ້ນນຳກັນເດີພີ່ນ້ອງເນາະ ວ່າໝູບອຍຊິໄດ້ຂາຍອີກ 20 ມື້ນີ້ ນັບຖອຍຫຼັງເລີຍເນາະ ວ່າຊິໄດ້ຂາຍໂລຈັກບາດຈັກພັນເນາະ. ລໍລຸ້ນໄປນຳກັນ ແລ້ວກໍລຸ້ນໝູເຈົ້າຂອງອີກວ່າຊິໄດ້ຈັກໂລພີ່ນ້ອງ ລຸ້ນສອງເດ້ງ ລຸ້ນນ້ຳໜັກໝູ ແລ້ວກໍລຸ້ນລາຄາໝູເນາະ. ຕື່ນເຕັ້ນເລີຍບາດນີ້ ລຸ້ນເຈົ້າຂອງຊື້ມາເພີ່ມອີກວ່າຊິຄຸ້ມຫຼືບໍ່ຄຸ້ມພີ່ນ້ອງ. ດຽວຊິສະຫຼຸບອັນຕົ້ນທຶນໃຫ້ເບິ່ງອີກເນາະ ເພາະວ່າບອຍຊື້ເພີ່ມນີ້ກໍເບິດເງິນ 4,000 ກວ່າບາດເດ້ ແປດສອບນີ້ ແປດສອບນີ້ 4,000 ກວ່າບາດເນາະ ພໍດີບວກທຶນເຂົ້າໄປອີກ 4,000 ກວ່າບາດເນາະ. ຕອນນີ້ລາຄາໝູຂຶ້ນອີກແລ້ວ ໂລ 57,000 ກີບເນາະ. ຂໍໃຫ້ດວງດີໆ ເຮັງໆ ປັງໆ ເນາະພີ່ນ້ອງເນາະ. ປີນີ້ຂໍໃຫ້ເປັນປີຂອງເຮົາເນາະ. ຕັ້ງແຕ່ລ້ຽງໝູມາກໍບໍ່ເຄີຍໄດ້ລາຄາແພງນຳໝູຈັກເທື່ອ ມີປີນີ້ລະ ຕ້ອງເປັນປີຂອງເຮົາເນາະ. ໄປ ບ່າວນ້ອຍ ພີ່ນ້ອງ ຊິພາໄປເບິ່ງໝູເນາະ. ຊິພາໄປເບິ່ງລູກໆ ວ່າໃຫຍ່ສ່ຳໃດ ໄດ້ຈັກກິໂລແລ້ວຕອນນີ້ເນາະ. ໄປພີ່ນ້ອງ ມາຢູ່ຄອກໝູພີ່ນ້ອງ. ບອຍຊິພາມາເບິ່ງໝູເນາະ ວ່ານ້ຳໜັກເທົ່າໃດແລ້ວ ໃຫຍ່ຮອດໃສແລ້ວພີ່ນ້ອງ ອັບເດດເນາະ ເພາະວ່າໃກ້ຊິໄດ້ຂາຍເດ້ພີ່ນ້ອງ. ນີ້ ອັນນີ້ແມ່ພັນເນາະ ນາງມີຕັງ ເບິ່ງທ້ອງ ມານໄດ້ 2 ເດືອນປາຍເນາະ ຮອດວັນທີ 15 ນີ້ຄົບ 3 ເດືອນເນາະ 4 ເດືອນຄອດພີ່ນ້ອງ ອີກເດືອນປາຍເນາະ ເດືອນປາຍກໍຄອດເນາະ ເດືອນໜ້ອຍໆກໍຄອດແລ້ວໝູຕົວນີ້. ອັນນີ້ນາງພາລວຍ ໄດ້ລູກໄປແລ້ວລອບໜຶ່ງເນາະ ລອບທີສອງ ອັນນີ້ມານໄດ້ເດືອນໜຶ່ງແລ້ວນີ້ ມານໄດ້ເດືອນໜຶ່ງແລ້ວ ຮອດວັນທີ 2 ນີ້ຄົບເດືອນເນາະ ອີກບໍ່ກີ່ມື້ນີ້ກໍຄົບເດືອນພີ່ນ້ອງ ມານໄດ້ເດືອນເນາະ ໄດ້ຂາຍໄປແລ້ວລູກເພິ່ນນະເກົ້າໂຕ ບໍ່ມີຄອກຄຸນ. ນີ້ພາມາເບິ່ງພະເອກນາງເອກໃນງານ ນີ້ ຫາກະອາບນ້ຳໃຫ້ແລ້ວພີ່ນ້ອງ ອາບນ້ຳທຸກໆສາມເນາະ ສາມເວລາ ເຊົ້າ ທ່ຽງ ແລງເລີຍ ເພາະວ່າຍາມນີ້ມັນອາກາດຮ້ອນແຮງພີ່ນ້ອງ. ໝູມັນຮ້ອນແລ້ວມັນບໍ່ກິນຫົວອາຫານເດ້ ບອຍມາເທໃຫ້ນີ້ ຫາກະຊິລຸກມາກິນ ອາບນ້ຳໃຫ້ແລ້ວ ຈັ່ງລຸກມາກິນໃໝ່. ຄັນແລ້ວເພິ່ນບໍ່ກິນເດ້ ຄັນບໍ່ອາບນ້ຳໃຫ້ ມັນຮ້ອນພີ່ນ້ອງ ອາລົມບໍ່ດີ. ສ່ວນຄອກນີ້ກະ ນ້ຳໜັກກະເລີ່ມຈາກໂຕໃຫຍ່ປະມານ 100 ໂລພີ່ນ້ອງ ນີ້ ໂຕນີ້ນະ 100 ໂຕນີ້ 90 ໂຕນີ້ນະ 100 ໂຕລະຮອດ 100 ໂລນີ້ປະມານສອງສາມໂຕນີ້ລະ ກາຍນັ້ນນະ 90 ໂຕນ້ອຍສຸດນະປະມານ 80 ນະພີ່ນ້ອງ ໂຕນ້ອຍປະມານ 70 ປາຍ ນີ້ແຫຼະ ໝູມັນບໍ່ຄ່ອຍສະເໝີກັນ ເພາະວ່າຕອນອອກມານະສະເໝີຢູ່ພີ່ນ້ອງ ແຕ່ວ່າບໍ່ມີເວລາເບິ່ງແໝ ແລະເຈັບທ້ອງເນາະ ເຈັບທ້ອງແລ້ວມັນໂຕໃຫຍ່ໂຕນ້ອຍໂຕຢອດໂຕຊິຕາຍຊິຫຍັງຫັ້ນນະ ໄຄແຕ່ວ່າປົວທັນ ປົວໄດ້ແລ້ວກໍເລີຍລອດເບິດ ບໍ່ມີໂຕຕາຍພີ່ນ້ອງ. ຊ່ວງອັນຢູ່ກຳຫັ້ນນະ ສາວລອຍຢູ່ກຳນະ ແລ່ນອອກແລ່ນເຂົ້າຄອກໝູນະ ບໍ່ມີເວລາເບິ່ງ ເກືອບມັນຊິມົວຕາຍເບິດຄອກພີ່ນ້ອງ ໄຄແຕ່ວ່າລອດເບິດຊຸໂຕ ຊື້ຢາມາສີດ ຊື້ຢາມາກອກປາກນີ້ເບິດເງິນ 2000 ກວ່າບາດພຸ້ນເດ້. ລ້ຽງໝູກໍບໍ່ຍາກດອກພີ່ນ້ອງ ຄັນແມ່ນມີເວລາເບິ່ງເພິ່ນນະ ຄ້າຍໆຄືລ້ຽງຄົນນີ້ລະ ວ່າງ່າຍຊະ ທຸກຢ່າງເລີຍເນາະ ນັບຕັ້ງແຕ່ທຳຄອດ ຫຼືອີ່ຫຍັງກໍຄືກັນເລີຍກັບຄົນ ເບິ່ງເພິ່ນເຈັບທ້ອງ ໝູສ່ວນຫຼາຍກໍມີແຕ່ເຈັບທ້ອງ ເປັນປອດ ເປັນໄຂ້ ເທົ່ານີ້ແຫຼະເນາະ ໜັກໆກໍຄືປອດນີ້ແຫຼະ ຕາຍໄວ ຄັນເປັນປອດນີ້ມື້ໜຶ່ງສອງມື້ກໍເສັດໂລດ ບໍ່ເຫິງ ຄັນໝູນ້ອຍນີ້ແຮ່ງດຳມື້ນີ້ ບໍ່ເຫັນມື້ໜຶ່ງນີ້ເສັດໂລດເດ້ ຄັນໝູໃຫຍ່ນີ້ບໍ່ເກີນສາມມື້ ຄັນບໍ່ເຫັນ. ນີ້ແຫຼະພີ່ນ້ອງ ອັບເດດໝູເນາະ ນ້ຳໜັກຕອນນີ້ໂຕໃຫຍ່ສຸດ 100 ໂລເນາະພີ່ນ້ອງ ໃກ້ແລ້ວບອຍ ໃກ້ແລ້ວ ນັບຖອຍຫຼັງພີ່ນ້ອງ ໝູກໍລາຄາຂຶ້ນພໍດີ ຄິດຖືກຫຼືຊິຄິດຜິດກໍລໍລຸ້ນນຳກັນ ເພາະວ່າຊື້ຫົວອາຫານເພີ່ມອີກແປດສອບ. ຢູ່ຄອກນີ້ແປດໂຕພີ່ນ້ອງ ຜູ້ໃຫຍ່ແຮງ ຈົນຍ່າງບໍ່ໄຫວພີ່ນ້ອງ ບໍ່ຄ່ອຍຍ່າງດອກ ມີແຕ່ນອນກິນແໝ. ຄອກນີ້ໝູບອຍເບິດພີ່ນ້ອງ ແມ່ພັນສອງສາຍອັນນີ້ ມີແຕ່ໝູສອງສາຍເບິດເດ້ ພໍ່ສົມພໍ່ເລືອດລອຍ ສອງສາຍຄືເກົ່າ. ນີ້ແຫຼະໝູກະ ພີ້ ພະເອກນາງເອກຄອກນີ້ຫຼາຍສຸດ ເບິ່ງພີ່ນ້ອງ ຈົນບໍ່ມີບ່ອນຍ່າງ. ຄອກນີ້ນະປະມານ 80 ໂລພີ່ນ້ອງ ນ້ຳໜັກຫຼາຍສຸດນະ ນ້ອຍສຸດກໍປະມານ 60 ປາຍ 70 ນີ້ແຫຼະ ປະມານນີ້ແຫຼະ ຕົວໃຫຍ່ສຸດກໍ 80 ປາຍໂລນີ້ແຫຼະ. ຊຸມນີ້ຊິໄດ້ຢູ່ 80 ປາຍນີ້ ເພາະວ່າຄອກນີ້ນະ ສາເຫດທີ່ນ້ອຍກໍຄືອາຍຸເພິ່ນຍັງນ້ອຍພີ່ນ້ອງ ຄອກນັ້ນນະອາຍຸລື່ນເກືອບ 3 ທິດແໝ ອາຍຸນະ ຫ່າງກັນຫຼາຍ ແຕ່ວ່າບອຍຂຸນພ້ອມກັນເລີຍ ໄລ່ຫົວອາຫານນຳກັນເລີຍ ໃຫ້ໄດ້ຂາຍພ້ອມກັນເດ້ພີ່ນ້ອງ ໃຫ້ມັນສະເລ່ຍໃສ່ກັນເລີຍເນາະ ເພາະວ່າບອຍຂີ້ຄ້ານແຍກຫົວອາຫານ ໜຶ່ງກໍຄືແຍກຫົວອາຫານ ສອງກໍຄືມັນຢາກຂາຍຍາກເນາະ ໝູໜ້ອຍນີ້ມັນຢາກຂາຍຍາກ ຄັນໝູຫຼາຍນີ້ເຂົາມາເອົາໃຫ້ໂລດເດ້ ກໍເລີຍວ່າ ເອົາ ໄລ່ສະເລ່ຍໃສ່ກັນເລີຍວ່າ ໄດ້ເທົ່າໃດກໍໄດ້ສ່ຳນັ້ນນະ ນ້ຳໜັກກໍຢ່າມັນວ່າ ເພາະອາຍຸມັນຍັງນ້ອຍເນາະ. ນີ້ພີ່ນ້ອງ ໝູບອຍກໍມີປະມານນີ້ເນາະ ລວມທັງເບິດໝູຂຸນ 24 ໂຕ ໝູແມ່ພັນສາມໂຕໃນຄອກ. ດຽວບອຍວ່າຊິເພີ່ມແມ່ພັນອີກໂຕໜຶ່ງເນາະ ດຽວຖ້າລໍລຸ້ນວ່າຊິໄດ້ໄປຊື້ຢູ່ໃສ ລໍໝູປ່ອຍອອກພຸ້ນແຫຼະ ດຽວຊິໄປຊື້ມາ ໄດ້ທຶນກ່ອນ ດຽວຊິໄປຊື້ມາເພີ່ມໃສ່ຄອກ. ນີ້ ອັນນີ້ນາງເຮັງໆ ພີ່ນ້ອງ ໄດ້ລູກ 11 ໂຕ ລູກເພິ່ນກໍຂຸນຢູ່ພຸ້ນແຫຼະເດ້ ກໍຢູ່ໃນຄອກນີ້ນຳ 11 ໂຕ ແມ່ພັນສອງສາຍ ເອົາໄປສົມມາແລ້ວວ່າຊິຕິດແລ້ວເດ້ພີ່ນ້ອງ ມາເພາະວ່າເປັນປອດ ປອດຕິດເຊື້ອ ແລ້ວບອຍສີດຢາປົວ ແລ້ວມັນບໍ່ຕິດບາດນີ້ ສີດຢາຫຼາຍເຂັມເຕີບເນາະ ສີດຢາດີປອດໃຫ້ກໍບໍ່ແມ່ນຫົກເຂັມພຸ້ນບໍ່ພີ່ນ້ອງ ຫົກເຈັດເຂັມນີ້ແຫຼະ ຫົກເຂັມເນາະ ຈັ່ງໄດ້ເຊົານີ້ ແລ້ວກໍສີດຢາວິຕາມິນໃຫ້ ຈັ່ງໄດ້ເຊົາ ຈັ່ງກິນຮຳກິນຫົວອາຫານປົກກະຕິແລ້ວເນາະ ຄິດວ່າຊິບໍ່ໄດ້ປ່ຽນໝູວ່າຈັກ ໃຄແຕ່ວ່າປົວເຊົາພີ່ນ້ອງ ຫົວອາຫານຮຳເພິ່ນກໍກິນເບິດແລ້ວເດ້ ກ້ຽງເນາະ ຈາກບໍ່ກິນຮຳເລີຍ ກິນແຕ່ຫົວອາຫານ. ບັດນີ້ກໍລໍເພິ່ນຂຶ້ນແລ້ວກໍຊິເອົາໄປສົມເນາະ ລໍເພິ່ນຂຶ້ນ ຊິສີດຢາປົວມົດລູກໃຫ້ ເພາະວ່າຢ້ານແບບມົດລູກຢາກເສຍເດ້ພີ່ນ້ອງ ເພາະວ່າເຮົາໄປສົມມາແລ້ວ ແລ້ວເປັນປອດ ເຮົາສີດຢາຫຼາຍ ຢ້ານແບບມົດລູກເພິ່ນບໍ່ຄ່ອຍດີ ກໍເລີຍຊິສີດຕື່ມອີກ ຈັ່ງຊິເອົາໄປສົມ. ນີ້ແຫຼະພີ່ນ້ອງ ອຸປະສັກຄົນລ້ຽງໝູກໍໄດ້ ມັນລະອຽດເນາະ ເລັກໆນ້ອຍໆ ໝູທີ່ເຮົາຄິດວ່າງ່າຍໆ ວ່າມັນຊິຕິດນະ ມັນເຄີຍໄດ້ລູກແລ້ວ ມັນສົມແລ້ວມັນຕິດໂລດເດ້ ອັນນີ້ມັນພັດມາດວງບໍ່ດີ ຍ້ອນເປັນປອດ ປອດຕິດເຊື້ອມາຊ້ຳ ເອົາມາຮອດ ຂົນມາແລ້ວ ມາຮອດພໍໄດ້ມື້ໜຶ່ງ ເພາະວ່າບໍ່ສະບາຍ ປອດຕິດເຊື້ອ ເກືອບຕາຍມັນກໍໄດ້. ນອນ ອາບນ້ຳແລ້ວ. ອູລຸແອລະໃຫຍ່ ເບິ່ງແດ່ພີ່ນ້ອງ. ໂອ້ ໃຫຍ່ຢູ່ບໍ່ພີ່ນ້ອງ ໝູ ໝູບອຍ ເຮົາກໍໄດ້ 3 ເດືອນປາຍເນາະ ບໍ່ຮູ້ວັນທີເທົ່າໃດພຸ້ນ ຈົດໄວ້ຢູ່ພຸ້ນ ບໍ່ໄດ້ເບິ່ງເລີຍ ບອຍໄລ່ຕາມຫົວອາຫານ ບໍ່ໄດ້ຄ່ອຍເບິ່ງວັນທີດອກ ວ່າໄດ້ຂາຍຍາມໃດ ເພາະມັນບໍ່ໄດ້ຕົງກັນເດ້ ບາງໂຕມັນກະຂຶ້ນຢູ່ກັບມັນກິນຫົວອາຫານກັບຄວາມໃຫຍ່ຂອງມັນເນາະ ບໍ່ໄດ້ກ່ຽວກັບວັນເດ້. ຖ້າມັນໃຫຍ່ໄວ ມັນກິນຫຼາຍກະບໍ່ເຫິງກະໄດ້ຂາຍ. ນັບຖອຍຫຼັງອີກ 20 ມື້ເນາະ. ຄອກນີ້ 16 ໂຕພີ່ນ້ອງ ຈົນບໍ່ມີບ່ອນຍ່າງເລີຍ. ບໍ່ມີບ່ອນຍ່າງຂອງແທ້. ນ້ຳໜັກກໍ 80 ໂລນີ້ແຫຼະພີ່ນ້ອງເນາະ ຂອງ ດຽວລໍລຸ້ນນຳກັນເນາະພີ່ນ້ອງ ວ່າບອຍຊິໄດ້ຂາຍໝູລອບນີ້ ລອບທີ່ຫຼາຍທີ່ສຸດ ວ່າຊິໄດ້ຂາຍລາຄາເທົ່າໃດ ນ້ຳໜັກໝູເຈົ້າຂອງຊິໄດ້ຕາມເປົ້າບໍ່ເນາະ. ລໍລຸ້ນໄປນຳກັນພີ່ນ້ອງເນາະ. ຄລິບນີ້ກໍຊິຈົບໄວ້ສ່ຳນີ້ເດີເນາະ. ຝາກເປັນກຳລັງໃຈໃຫ້ບອຍນີ້ເດີເນາະພີ່ນ້ອງເນາະ. ລໍລຸ້ນອີກ 20 ມື້ເນາະ. ໄປແລ້ວ ສະບາຍດີ.